ຕົກມາໂລດບາດນີ້ພີ່ນ້ອງ ເຂົ້າຂ້ອຍແລ້ວແລ້ວຕົກມາໂລດ ຂ້ອຍບໍ່ໄດ້ຢ້ານ. ທັກທາຍສະບາຍດີກັນຕອນເຊົ້າພີ່ນ້ອງ ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ເຂົ້າເຮົາແລ້ວໄດ້ພີ່ນ້ອງ ແລ້ວວານນີ້ເປັນທີ່ຮຽບຮ້ອຍ ເອົາເຂົ້າຂຶ້ນເລົ້າເບິດວັນອາທິດ ແລ້ວແລ້ວ ຝົນກະຕົກບາດນີ້ພີ່ນ້ອງ ເຂົາຂ່າວວ່າຝົນຊິແຮງ ແຮງມາໂລດ ບໍ່ໄດ້ຢ້ານ ເຫັນບໍ່ນັ້ນ ສັງກະສີນະມັນລະລາຍນະ. ເວົ້າຮອດໃສແລ້ວພີ່ນ້ອງ ລູກຕີກັນ. ແລ້ວກະເວລາວ່າງບາດນີ້ພີ່ນ້ອງ ຊິໄຖອະນາໄມສວນ ບ່າວຈ້ອຍຖາກຖາງໄປແລ້ວ ບ່ອນເຮົາກະຊິອະນາໄມຄືກັນ ເພິ່ນຊິຍ້າຍຄອກເປັດອອກໄປເບື້ອງນັ້ນ. ຢ່າໄຫ້ນ້ອຍ ມືຫັກຕີຫົວເຂົາ ໝູ ຝົນຕົກພີ່ນ້ອງ ຝົນຕົກ ຝົນຕົກຕອນເຊົ້າ. ເວົ້າເຖິງເຮັດນາເນາະພີ່ນ້ອງ FC ເມັ້ນມາວ່າໃສ່ປຸ໋ຍບໍ່ຫຼາຍ ໃສ່ຫຼາຍ ເຮັດຫຼາຍກວ່າເກົ່າ ແຕ່ປຸ໋ຍສ່ຳເກົ່າ. ຢ່າພາເວົ້າພີ່ນ້ອງ ເຮົາຊິມາອະທິບາຍໃຫ້ຟັງເນາະ ມັນເປັນນຳປີນຳເດືອນມັນພີ່ນ້ອງ. ບໍ່ມີພຽງແຕ່ເຮົາຫຼຸບນະເດີ ການເຮັດໃສ່ປຸ໋ຍກະແມ່ນສຳຄັນ ແຕ່ຮູ້ບໍ່ ປີນີ້ນະ ເຮົານະໄປເອົາປຸ໋ຍໝາກມາອີກ ເອົາກັນກັບເຂົາເຈົ້າເຄິ່ງສະອອບ ຄົນລະເຄິ່ງສະອອບ ເອົາມາຫວ່ານນະ ບ່ອນໃສ່ປຸ໋ຍໝາກນະກະຄືເກົ່າພີ່ນ້ອງ ໜັກກວ່າເກົ່າອີກ. ຢ່າໂທດໄປນຳປຸ໋ຍພີ່ນ້ອງ ປຸ໋ຍນະເຮົາກະໃສ່ໜັກສ່ຳເກົ່າ ຈັກສະອອບເບິດປຸ໋ຍປີນີ້ ຂະໜາດເຂົາຜູ້ໃສ່ປຸ໋ຍຫຼາຍກວ່າເຮົາກະຫຼຸບພີ່ນ້ອງ. ມາຊິເວົ້າສູ່ຟັງພີ່ນ້ອງ ຄົນທີ່ເຮົາ ຕັ້ງແຕ່ເຮົາຮູ້ຈັກມານີ້ເນາະ ໃຜກະຈົ່ມ ໂອ້ຍ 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 ອັນຫຼຸບ ຫຼຸບຫຼາຍ ຫຼຸບຫຼາຍ ພີ່ນ້ອງວ່າ ປີນີ້ໝາກໄມ້ດົກ ຄິດວ່າຊິໄດ້ເຂົ້າ ບໍ່ໄດ້ພີ່ນ້ອງ. ໃຜກະ ນາເອື້ອຍ ເອື້ອຍລູກປ້າເຮົາຢູ່ບ້ານແຮ່ມ່ວງ ພີ່ນ້ອງ ເອື້ອຍໃບ ນາລາວໄດ້ເຂົ້າເປັນ 100 200 100 ປາຍ ຕ່ຳນະ 150 60 ລາວໄດ້ເຂົ້າພຽງແຕ່ 100 ດຽວ ຄິດເບິ່ງພີ່ນ້ອງ ນາງາມເດ້ຫະ. ເຮົາຊິເວົ້າສູ່ຟັງ ບາດນີ້ບໍ່ມີແຕ່ເຮົາພີ່ນ້ອງ ຫຼາຍຄົນເນາະ ນາເອື້ອຍຂ້າງນີ້ ນາທົ່ງນີ້ ນີ້ນາຕິດເຮົານີ້ ລາວໄປເຮັດນາເຂົາເຈົ້າຢູ່ຟາກນັ້ນ ແຕ່ລະປີ ແຕ່ລະປີນະ 60 ສອບ ບໍ່ເຄີຍຫຼຸດ ຄົນອື່ນເຮັດນະພີ່ນ້ອງ. ລາວເຮັດ ລາວໃສ່ປຸ໋ຍນາທົ່ງດຽວນະ ເບິດຫົກສອບ ນາບໍ່ໄດ້ຫຼາຍໄດ໋ນະ. ຄິດເບິ່ງວ່າປະລິມານເຂົ້າ 60 ສອບນະ ມັນຊິໄດ້ຫຼາຍສ່ຳໃດນານະ. ລາວໄປເຮັດ ລາວໄດ້ແຕ່ 40 ພີ່ນ້ອງ ຫຼຸດຕັ້ງ 20 ສອບ ໃຫ້ຄິດເອົາ. ບາດນີ້ນາບ່ອນອີ່ມົດແດງໄປເຮັດ ປີແລ້ວນີ້ໄດ້ 120 ສອບ ປີນີ້ປຸ໋ຍກະໃສ່ສ່ຳເກົ່າ ໜັກກວ່າເກົ່າອີກ ຍັງໄດ້ເກືອບບໍ່ຮອດ 100 ພີ່ນ້ອງ ຄິດເບິ່ງ ເປີເຊັນມັນຫຼຸບນະ. ແລະນາເອື້ອຍອັນຕົງກັນຂ້າມໄປນີ້ ໃນບ່ອນທີ່ລາວອັນ ລາວວ່າປີແລ້ວນີ້ແຕ່ເກົ່າກູນະໄດ້ 50 ສອບ ກູປັ່ນສ່ຳນີ້ນະ ມາປັ່ນປີນີ້ໄດ້ແຕ່ 30 ສອບ ພີ່ນ້ອງ. ແລະນາໝູ່ຜູ້ຢູ່ໃນໂຮງຮຽນຄືກັນ ຄູອາຈານຢູ່ນຳກັນກະຈົ່ມ ປົກກະຕິນາລາວໄດ້ 100 ປາຍສອບ ປີນີ້ໄດ້ພຽງແຕ່ 90 ສອບ ພີ່ນ້ອງ. ອັນນີ້ແມ່ນຢາກໃຫ້ຊັ່ງຊາເບິ່ງເນາະ ໃຫ້ຄຳນວນເບິ່ງວ່າ ບໍ່ມີແຕ່ເຮົາໃດ໋ພີ່ນ້ອງ ບໍ່ມີແຕ່ເຮົາທີ່ຫຼຸບເນາະ ແບບວ່າມັນເປັນນຳປີນຳເດືອນມັນນີ້ແຫຼະພີ່ນ້ອງ ເປັນນຳປີມັນ. ໃນຊ່ວງເດືອນ 9 ລາວ ເຫັນບໍ່ ຝົນຂາດຊ່ວງເປັນເດືອນ. ໄປຫຼິ້ນນຳກັນໄປລູກໄປ ແມ່ລົງວຽກເດີ. ຝົນມັນຂາດຊ່ວງໃນເດືອນ 9 ນະ ເປັນເດືອນພີ່ນ້ອງ. ຝົນມັນມາແຕ່ຫົວປີຢູ່ ແຕ່ມັນມາຂາດຊ່ວງໃນຫວ່າງກາງ ໃນລະຫວ່າງທີ່ວ່າເຂົ້ານະມັນຕ້ອງການນ້ຳ ມັນພວມຊິແຕກກົກແຕກກໍ ມັນພວມຊິໄດ້ຮັບໝາກຮັບຜົນ ພັດເຂົ້າພັດມາຕົກໃນ ຂາດໃນຊ່ວງນັ້ນ ພັດມາຕົກຕໍ່ໃນຊ່ວງທີ່ເຂົ້າເປັນໝາກ ເຂົ້າອອກແລ້ວ ກ່ຽວເຂົ້າພີ້ ຝົນຈັ່ງມາສືບຕໍ່ພີ່ນ້ອງ. ອັນນີ້ແມ່ນເຮົາຢາກໃຫ້ເຂົ້າໃຈກ່ຽວກັນວ່າ ຄິດຊະວ່າມັນເປັນນຳປີນຳເດືອນມັນພີ່ນ້ອງ ເປັນນຳກັນເບິດທຸກຄົນ ບໍ່ໄດ້ຫຼຸບແຕ່ເຮົາ. ຄັນສົມມຸດວ່າ ເອີຍ ໝູ່ນີ້ໄດ້ແຊວໆແລ້ວ ເຮົານີ້ຫຼຸບແຕ່ເຮົາ ໄດ້ໜ້ອຍແຕ່ເຮົານີ້ ເຮົາກະຊິຄິດວ່າເປັນນຳປຸ໋ຍເຮົາພີ່ນ້ອງ ຊິເປັນນຳນາເຮົາ. ນາໂຄກກະແມ່ນພີ່ນ້ອງ ເຂົາຜູ້ບໍ່ນາໂຄກເຂົາກະຫຼຸບ ຫຼຸບ ຫຼຸບແຮງ ປີນີ້ນະ ບໍ່ມີແຕ່ເຮົາ. ຜ ຜູ້ໃດໄດ້ເຂົ້ານີ້ມີບໍ່? ມີພີ່ນ້ອງ ແຕ່ເປັນສ່ວນໜ້ອຍເດີປີນີ້ນະ. ເລົ່າສູ່ FC ຟັງເນາະ. ເຫັນຢູ່ຄອມເມັນກໍບໍ່ທັນຕອບ. ຊິມາອະທິບາຍເປັນຄລິບໃຫ້ພີ່ນ້ອງ ເພາະວ່າກະມີເມັ້ນຕໍ່ວ່າ ຄືຄົນນີ້ແຫຼະ ກິນບໍ່ອີ່ມກໍບໍ່ຕຸ້ຍບໍ່ພີ. ໃຜຢ່າເວົ້າພີ່ນ້ອງ ເນື້ອໜັງບາງຄົນມັນກິນອີ່ມ ມັນກໍບໍ່ຕຸ້ຍບໍ່ພີ ມັນເປັນນຳເນື້ອນຳໜັງກໍມີ. ລາງຄົນກໍກິນອີ່ມກິນຫຼາຍມັນກໍບໍ່ຕຸ້ຍ. ເວົ້າຫຍັງຫຼາຍຄືເຮົານີ້ ກິນອີ່ມບໍ່ ບາດອີ່ມກໍບໍ່ຕຸ້ຍພີ່ນ້ອງ ບາດບໍ່ອີ່ມກໍບໍ່ຕຸ້ຍ ມັນເປັນຈັ່ງຊີ້ແຫຼະ. ໃຜກໍຫຼຸບຫຼາຍປີນີ້ນະ. ລວມເບິດກັບເຖົ້າແມ່ກໍໄດ້ປະມານ 80 ສອບສ່ຳເກົ່າພີ່ນ້ອງ ທັງໆທີ່ເຮັດນາຫຼາຍກວ່າເກົ່າ. ຄັນແມ່ນເຮັດສ່ຳເກົ່ານະ ຊິບໍ່ໄດ້ສ່ຳນີ້ຊ້ຳພີ່ນ້ອງ ໃຫ້ຄິດເອົາແບບນັ້ນແຫຼະ. ເພາະວ່າປຸຍເຮົາກະເພີ່ມອີກໄດ໋ ເຮົາກະບໍ່ໄດ້ສ່ຳເກົ່າ ເຮົາກະໄປເອົາມາຈັກສອບ ສີ່ສອບ ແລ້ວກະມາເອົາປຸຍໝາກລວດໃສ່ອີກເຄິ່ງສອບ ກະຈົນຢາກທົ່ວ ເພາະວ່າມັນໃສ່ບໍ່ໄດ້ຫຼາຍເດ້ພີ່ນ້ອງ ກະຈົນຢາກທົ່ວ. ກະບໍ່ໄດ້ມີແຕ່ເຮົາທີ່ບໍ່ໄດ້ເຂົ້າ ຂະໜາດເຂົາຍ່າຢູ່ບ້ານພຸ້ນກະຫຼຸບໄປຫຼຸບ ຂະໜາດນາເຂົາຍ່າຜູ້ບໍ່ເຄີຍຕົກສໍ່ ກະຍັງຫຼຸບ ຫຼຸບຫຼາຍ ເພາະວ່າຝົນມັນຂາດຊ່ວງພີ່ນ້ອງ. ແລ້ວກະນາເຂົາລຸງຢູ່ບ້ານນາຫວານເຄີຍໄດ້ 50-60 ກະຊິໄດ້ປະມານ 30 ນີ້ແຫຼະພີ່ນ້ອງ ຄັນຊິໄດ້ 30 40 ຄັນຊິໄດ້. ເຂົ້ານະເບິ່ງນະຄືງາມ ແມ່ນ ຕັ້ງແຕ່ຕອນດຳເຮົາກໍວ່າເຮົາຊິໄດ້ເຂົ້າ ເພາະວ່າເຂົ້ານະມັນງາມ ງາມສົມຄວນຢູ່ ເຮົາຖ່າຍຄລິບອີ່ຫຍັງກະ ບັດຝົນລະປູກມັນລະບໍ່ໄດ້ພີ່ນ້ອງ ເຂົ້າກໍຮວງນ້ອຍໆ ເຮົາກໍດຳຖີ່ແດ່ ແລະຜູ້ບໍ່ດຳຖີ່ມັນກໍບໍ່ໄດ້ຄືເກົ່າ. ເຮົາກໍມາໃສ່ປຸຍໝາກອີກ ແຖວອັນນີ້ ແຖວຂ້າງຮ່ອງ ຮ່ອງແຄມທາງລົງໄປນີ້ ກັບຮ່ອງເຄືອສະຕັນນະ ເຮົາກໍໃສ່ປຸຍໝາກອີກໄດ໋ພີ່ນ້ອງ. ເຮົາກໍໄປເອົາປຸຍໝາກມາໃສ່ອີກ ກໍບໍ່ເຫັນຊິໄດ້ເດ້. ຫຼາຍຄົນກໍຫຼຸບ ຫຼຸບແຮງ ບໍ່ມີແຕ່ເຮົາດອກພີ່ນ້ອງຫຼຸບນະ ຫຼຸບຫຼາຍ. ຄົນໃຜ ສ່ຽງສ່ວນຫຼາຍ ສຳລັບປີນີ້ນະ ສ່ຽງສ່ວນຫຼາຍນະ ໃຜກໍຄ້າງໂອກຄ້າງໂອຍນຳເຂົ້ານະ. ມັນກໍເປັນປີໄດ້ປີບໍ່ໄດ້ຫັ້ນແຫຼະພີ່ນ້ອງ ເຫັນບໍ່ ຄືປີແລ້ວນີ້ເນາະ ເຮົາເຮັດໜ້ອຍດຽວບໍ່ສົມພໍໄດ້ ມັນກໍໄດ້ ມັນກໍບໍ່ດຸ່ນດ່ຽງ ມັນກໍບໍ່ 100% ເນາະ. ຄືປີນີ້ແຫຼະ ເຮັດຫຼາຍເປັນຕາໄດ້ ມັນກໍບໍ່ໄດ້ ມັນກໍຂຶ້ນກັບສະພາບແວດລ້ອມ ທຳມະຊາດພີ່ນ້ອງ ທຳມະຊາດສົ່ງກະໄດ້ ທຳມະຊາດບໍ່ສົ່ງກະບໍ່ໄດ້ເນາະ. ເຮົາເຮັດນາມັນກະຂຶ້ນກັບທຳມະຊາດ ທຳມະຊາດແບບໃດ ຝົນພີ່ນ້ອງ ຂຶ້ນກັບຝົນສົ່ງ ຝົນບໍ່ສົ່ງເນາະ. ຄືປີແລ້ວນີ້ເຮັດໜ້ອຍຢູ່ ແຕ່ວ່າໃນຊ່ວງທີ່ວ່າເຂົ້າມັນຕ້ອງການນ້ຳຫັ້ນເດ ຝົນມັນບໍ່ປະ ຝົນມັນສົ່ງໃຫ້ ມັນກະໄດ້ເຕັມເມັດເຕັມໜ່ວຍ. ອັນນີ້ນະ ມັນເປັນເຂົ້າລີບຫຼາຍ ໃຫ້ມາເຈລະຈາກັນພີ່ນ້ອງ ເວົ້າສູ່ຟັງເນາະ ເຫດຜົນທີ່ບໍ່ໄດ້ເຂົ້າປີນີ້ເປັນນຳຫຍັງ. ໃຜກະຄິດແຫຼະ ປີນີ້ໝາກໄມ້ຫຼາຍ ວ່າຕາມຄຳທຳນາຍນະກະເສຍສ່ວນໜຶ່ງໄດ້ເກົ້າສ່ວນ. ມັນກະອັນນີ້ແຫຼະພີ່ນ້ອງ ຟັງແຕ່ວ່າຄຳທຳນາຍເນາະ ມັນກະອາດຊິລອຍແດ່ບໍ່ລອຍແດ່. ເຮົາກະເຊື່ອແດ່ບໍ່ເຊື່ອແດ່. ມາພີ່ນ້ອງມາ ມາເບິ່ງສວນຄົວເຮົານີ້ແຫຼະເນາະພີ່ນ້ອງ. ຢ່າວ່າມີອັນ ວ່າແຕ່ເຮົາບໍ່ໄດ້ ເອົາໃຜພັດຢຽບຜັກນີ້ຊະເຮີ້ຍ. ບໍ່ໄດ້ເຂົ້າກໍມັນກໍມີຫຼາຍສາເຫດພີ່ນ້ອງ ເຖິງຊິໃສ່ປຸຍຫຼາຍປານໃດມັນກໍບໍ່ໄດ້ ປີມັນບໍ່ໄດ້ເນາະ ປີມັນຊິໄດ້ໃສ່ໜ້ອຍມັນກໍໄດ້. ຕີນໃຜບໍ່ເຈີຢູ່ນີ້ ນີ້ເດ້ພີ່ນ້ອງ ຜັກຫອມ ສັກຂ້າງໝາກຖົ່ວໄປເລີຍ ໝາກຖົ່ວກັບຜັກຫອມກໍປູກຕິດໆກັນອີກ ນີ້ ພໍໄດ້ເກັບກິນກ່ອນສຸກເສີນພີ່ນ້ອງ ໃສ່ຝຸ່ນ. ມື້ນີ້ກໍວັນຈັນພີ່ນ້ອງ ຂາດໂຮງຮຽນຕັ້ງແຕ່ວັນສຸກ ຕັ້ງແຕ່ຕອນແລງວັນພະຫັດ ໄປຂຶ້ນເຮືອນເຂົາ. ປີນີ້ ມື້ນີ້ກໍເລີ່ມໃໝ່ແລ້ວບັດນີ້ພີ່ນ້ອງ ຄືຊິບໍ່ໄດ້ຂາດໂຮງຮຽນດອກ ຖ້າບໍ່ເຈັບເປັນເອັນອຸ່ນ ຖ້າບໍ່ອີ່ຫຍັງເນາະ ເພາະວ່າເຂົ້ານາເຮົາກໍແລ້ວແລ້ວ ເຂົ້ານ້ຳຊຳປາເຮົາກໍແລ້ວແລ້ວ. ເຮົາກະຖ່າຍຄລິບ ເຮົາກະຊິພະຍາຍາມແລ້ວບັດນີ້ພີ່ນ້ອງ ເຂົ້າໜ້າແລ້ງອະເດ້ ບໍ່ມີວຽກເຮັດແຫຼະ. ຕົ້ນໝາກມ່ວງ ຜົວຂ້ອຍລາວກຳລັງຊິຂຸດໜານຜັກ ລາວກໍໄປຫາຈູດຂີ້ເຫຍື້ອບາດນີ້ ຊິໄດ້ອະນາໝອກອະນາໄມຕົ້ນໝາກເຜັດ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈພີ່ນ້ອງ. ຜູ້ທີ່ຍັງບໍ່ແລ້ວກໍມີນີ້ເດ ນາເຂົາເຈົ້າກໍຍັງບໍ່ໄດ້ແລ້ວ ສອງເອື້ອຍນ້ອງເຂົາເຈົ້ານີ້ຍັງບໍ່ແລ້ວ ເພາະວ່າເຂົາເຈົ້າໃສ່ເຂົ້າງັນພີ່ນ້ອງ. ກັບອີກຢ່າງເຮົາກໍເປັນນຳແນວເຂົ້າເຮົາແດ່ພີ່ນ້ອງ ເຮົາເອົາແນວເຂົ້າແນວເກົ່າແດ່ ຫາກກໍວ່າແຫຼະ ຄືວ່າແຫຼະ ປີມັນບໍ່ໄດ້ພີ່ນ້ອງ ເຮັດແນວໃດມັນກໍບໍ່ໄດ້ ແລ້ວມັນກໍຄືວ່າຜິດໄປເບິດ ອັນນັ້ນອັນນີ້ກໍ ປີມັນໄດ້ອັນນັ້ນກໍຄືວ່າອັນນັ້ນເບິດ ຂຶ້ນເປັນນຳປີນຳເດືອນ ນັ້ນຝົນກໍຕົກປະຫຼອດປະແປດ ເຫັນບໍ່ ບັດເຂົ້າເຮົາອອກຊ່ວງໜຶ່ງນະ ຝົນມາເລັ່ງເລັ່ງນະ ເຂົ້າມັນລີບຕິ ບາດນີ້ເຂົ້າມັນບໍ່ເຕັມເມັດເຕັມໜ່ວຍຕິ ມັນຝົນມາຕົກໃສ່. ພົບພໍ້ກັນຄລິບໃໝ່ເດີພີ່ນ້ອງ ຝາກເບິ່ງຝາກຊົມ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ ເບິ່ງຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາໃຫ້ແດ່ເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງກັນໝົດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ໄປແລ້ວເດີ ບັດນີ້ເດີພີ່ນ້ອງ.